ສະບາຍດີອາຈານ, ນ້ອງເອງມີຊື່ວ່າ ອະນຸລັດ ສີສົມຫວັງ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດໃນຫົວຂໍ້ ການສົ່ງສານນ້ຳເຂົ້າທາງເສັ້ນເລືອດດຳ IV. ກ່ອນອື່ນເຮົາຈະມາສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ພໍ່ແສງ ອາຍຸ 50 ປີ ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ຫ້ອງເບີ 9 ເດັກຕຽງທີ 05 ເຂົ້ານອນໂຮງໝໍດ້ວຍອາການຖອກທ້ອງ. ຈາກຄຳສັ່ງຂອງທ່ານໝໍແມ່ນໃຫ້ສົ່ງສານນ້ຳເຂົ້າທາງເສັ້ນເລືອດດຳ IV ໂດຍນ້ຳເກືອ NSS 0.9%. ປະລິມານຢາທີ່ຈະຕ້ອງໃຫ້ແມ່ນ 500 ml ໃຫ້ໝົດພາຍໃນ 6 ຊົ່ວໂມງ ເພື່ອທົດແທນນ້ຳທີ່ເສຍໄປຈາກອາການຖອກທ້ອງ. ເຮົາຈະເຂົ້າໄປຫາຄົນເຈັບເລີຍເນາະ. ສະບາຍດີພໍ່, ຂໍໂທດເດີ ພໍ່ຊື່ຫຍັງເດ? ໂດຍ ພໍ່ອາຍຸຈັກປີເດ? ໂດຍ ພໍ່ຢູ່ບ້ານເມືອງຂຽງໃດເດ? ໂດຍ ລູກເອງມີຊື່ວ່າ ອະນຸລັກ ສີສົມຫວັງເດີ ເປັນນັກສຶກສາການແພດປີ 1 ທີ່ລົງມາຝຶກງານຢູ່ຂະແໜງນີ້. ມື້ນີ້ລູກຈະໄດ້ສົ່ງສານນ້ຳໃຫ້ພໍ່ເດີ ເພື່ອທົດແທນນ້ຳທີ່ເສຍໄປໃນຮ່າງກາຍຂອງພໍ່. ໂດຍ ຂໍໃຫ້ພໍ່ໃຫ້ຄວາມຮ່ວມມືເດີ. ໂດຍ ຢາທີ່ທ່ານໝໍສັ່ງໃຫ້ພໍ່ໄປຊື້ ພໍ່ໄປຊື້ມາແລ້ວບໍ່ເດ? ໂດຍ ລູກຂໍອະນຸຍາດຮັບຢານຳພໍ່ເດີ. ໂດຍ ເຮົາຈະມາກວດເບິ່ງສານນ້ຳຄົນເຈັບວ່າກົງກັບໃບສັ່ງຢາຂອງທ່ານໝໍຫຼືບໍ່. ໂດຍ ຖ້າຫາກວ່າພໍ່ຢາກເຂົ້າຫ້ອງນ້ຳ ຫຼື ອາບນ້ຳປ່ຽນເຄື່ອງ ພໍ່ສາມາດໄປເຂົ້າຫ້ອງນ້ຳໄດ້ເດີ ເພາະການສົ່ງສານນ້ຳຈະໃຊ້ເວລາດົນ. ຖ້າວ່າພໍ່ໃສ່ເສື້ອແຂນຍາວ ໃຫ້ປ່ຽນເປັນເສື້ອແຂນສັ້ນເດີ ເພາະຈະສະດວກສະບາຍໃນການສົ່ງສານນ້ຳ. ໂດຍ ໃຫ້ພໍ່ພັກຜ່ອນລໍຖ້າລູກເດີ ດຽວລູກຈະກັບມາສົ່ງສານນ້ຳໃຫ້ພໍ່ເດີ. ໂດຍ ຫຼັງຈາກທີ່ເຮົາຮັບສານນ້ຳມາຈາກຄົນເຈັບແລ້ວ, ເຮົາຈະມາສຶກສາລາຍລະອຽດກ່ຽວກັບສານນ້ຳ ພ້ອມທັງຄຳນວນສານນ້ຳຕາມແຜນການປິ່ນປົວຂອງທ່ານໝໍແມ່ນ 500 ml ໃຫ້ໝົດພາຍໃນ 6 ຊົ່ວໂມງ ຈະຖືກ 27 ຢອດຕໍ່ນາທີ. ລ້າງມືຫ້າຂັ້ນຕອນດ້ວຍນ້ຳສະອາດ. ກຽມອຸປະກອນສຳລັບການສົ່ງສານນ້ຳ. ອຸປະກອນຂອງເຮົາກໍຈະມີພາຕາດ ຊາມໝາກຖົ່ວສອງໃບ ກັບໃສ່ສຳລີ ບົວຕະແປງເສີບ ອັງໂກນ ຫຼືວ່າ 170 ຢາງຕິດ ຜ້າແຊ ແລະ ສຳລີ ກະໂຫຼຮັດແຂນຄົນເຈັບ ຜ້າຢາງກັນເປື້ອນ ໝອນນ້ອຍ ຢາທີ່ໄດ້ຈາກຄົນເຈັບ ກະຕຸກສຳລັບຖິ້ມເຂັມ ຖົງມືສະອາດໜຶ່ງຄູ່. ອຸປະກອນທີ່ຢູ່ດ້ານລຸ່ມຈະມີຖັງສຳລັບໃສ່ຂີ້ເຫຍື້ອທົ່ວໄປ ແລະ ຖັງສຳລັບໃສ່ຂີ້ເຫຍື້ອເຄື່ອງເປື້ອນຕິດເຊື້ອ. ຖິ້ມລົງຖັງຂີ້ເຫຍື້ອທົ່ວໄປທີ່ເຮົາໄດ້ຕຽມໄວ້. ກ່ອນຈະຖອກອັງໂກນ, ເຮົາຈະຖອກຖິ້ມກ່ອນໜຶ່ງຫາສອງຢອດ ເພື່ອຂ້າເຊື້ອທີ່ຕິດບໍລິເວນຂອບຂອງອັງໂກນ. ຈີກຢາງຕິດໄວ້ສອງຫາສາມອັນ. ຫຼັງຈາກນັ້ນເຮົາຈະມາກວດເບິ່ງສານນ້ຳ ວ່າຖືກຕ້ອງຕາມໃບສັ່ງຢາຂອງທ່ານໝໍແລ້ວບໍ່. ໂດຍກວດເບິ່ງສານນ້ຳ, ກວດເບິ່ງປະລິມານສານນ້ຳ, ຊະນິດຂອງສານນ້ຳ, ກວດເບິ່ງວັນທີ ເດືອນ ປີໝົດອາຍຸ, ການຕົກຕະກອນ, ການປ່ຽນສີຂອງສານນ້ຳ ແລະ ພ້ອມກວດຂະໜາດຂອງສາຍສົ່ງນ້ຳ. ກວດເບິ່ງເຂັມແຕ້ໆ, ກວດເບິ່ງຂະໜາດຂອງເຂັມ, ວັນທີ ເດືອນ ປີໝົດອາຍຸ, ການສີກຂາດ, ການປຽກຊຸ່ມ ວ່າຍັງສາມາດໃຊ້ໄດ້ຫຼືບໍ່. ໂດຍເມື່ອກຽມອຸປະກອນຄົບຖ້ວນແລ້ວ, ເຮົາຈະມາໃສ່ຖົງມື. ຈີກຊຸດສົ່ງສານນ້ຳ. ຖິ້ມລົງໃນຖັງຂີ້ເຫຍື້ອທົ່ວໄປທີ່ເຮົາໄດ້ຕຽມໄວ້. ອະນາໄມຫົວຂອງສານນ້ຳດ້ວຍສຳລີທີ່ຈຸ່ມອັງໂກນ. ທົດສອບສາຍອັດລໍ້ຄວບຄຸມນ້ຳໃຫ້ຈ້ຳ. ຕໍ່ສາຍສົ່ງນ້ຳເຂົ້າກັບສານນ້ຳ. ບີບນ້ຳໃຫ້ໄດ້ປະມານໜຶ່ງສ່ວນສາມໄວ້ໃນກະບອກພັກນ້ຳ. ເປີດປຸ່ມອາກາດ ແລະ ໄລ່ອາກາດອອກຈົນໝົດ. ປິດປຸ່ມຄວບຄຸມນ້ຳໄວ້. ໂດຍເມື່ອກຽມສາດນ້ຳຄົບຖ້ວນແລ້ວ, ເຮົາຈະມາກວດເບິ່ງສາດນ້ຳ ພ້ອມກວດຄຳສັ່ງເຈັດຖືກ ວ່າຖືກຄົນ, ຖືກຊະນິດຢາ, ຖືກປະລິມານ, ຖືກທາງ, ຖືກເວລາ, ຖືກການຍິນຍອມ, ຖືກຕ້ອງໃນການບັນທຶກແລ້ວຫຼືບໍ່. ໂດຍເມື່ອເຫັນວ່າຖືກຕ້ອງຄົບຖ້ວນແລ້ວ, ເຮົາຈະເຂົ້າໄປທີ່ຕຽງຂອງຄົນເຈັບເລີຍ. ໂດຍພໍ່ ລູກຈະໄດ້ສ່ອງສາດນ້ຳໃຫ້ພໍ່ແດ່ເດີ. ຈັດສະຖານທີ່, ສະພາບແວດລ້ອມ, ປິດຜ້າກັ້ງ, ປິດພັດລົມ, ເປີດໄຟໃຫ້ມີແສງສະຫວ່າງພຽງພໍ. ຈັດທ່ານອນໃຫ້ຄົນເຈັບນອນໃນທ່າທີ່ເໝາະສົມ. ຂໍອະນຸຍາດເດີພໍ່ເດີ. ຮອງຜ້າຢາງກັນເປື້ອນເທິງໝອນນ້ອຍ ໂດຍຢູ່ເຄິ່ງຈຸດທີ່ຈະແທງເຂັມ. ຂໍອະນຸຍາດເດີ. ຮັດສາຍຢາງເທິງບ່ອນທີ່ຈະແທງເຂັມ ພ້ອມບອກໃຫ້ຄົນເຈັບກຳມືເຂົ້າ. ກຳມືເຂົ້າເດີພໍ່ເດີ. ອະນາໄມຜິວໜັງບໍລິເວນທີ່ຈະແທງເຂັມດ້ວຍສຳລີທີ່ຈຸ່ມອັງໂກນ. ປົດຝາອັດເຂັມອອກ. ໃຊ້ໂປ້ມືຂ້າງທີ່ບໍ່ຖະໜັດ ເນັ້ນບໍລິເວນຜິວໜັງ ເພື່ອເນັ່ງເສັ້ນເລືອດໄວ້ຫ່າງຈາກຈຸດທີ່ຈະແທງ 2.5 ຫາ 3 ເຊັນ. ແທງເຂັມລົງເສັ້ນເລືອດຂອງຄົນເຈັບເປັນມຸມ 45 ອົງສາ ໂດຍປິ່ນປາຍຕັດຂອງເຂັມຂຶ້ນເທິງ. ດຶງແກ່ນໂລຫະອອກເລັກນ້ອຍ. ຖ້າວ່າມີເລືອດ ສະແດງວ່າເຂັມຢູ່ໃນເສັ້ນເລືອດຂອງຄົນເຈັບ. ພ້ອມບອກໃຫ້ຄົນເຈັບຄ່ອຍໆປ່ອຍມື ແລ້ວປົດສາຍຢາງ. ຄ່ອຍໆປ່ອຍມືເດີພໍ່ເດີ. ແລ້ວຈັບແກ່ນໂລຫະໄວ້ ພ້ອມທັງຍູ້ແກ່ນປລາສຕິກເຂົ້າ. ກົດປາຍເຂັມໄວ້ເພື່ອບໍ່ໃຫ້ເລືອດໄຫຼ ແລ້ວຖອດແກ່ນໂລຫະອອກ. ປົດເຂັມທີ່ຕໍ່ກັບສາຍສົ່ງນ້ຳ ແລ້ວຕໍ່ໃສ່ກັບຫົວເຂັມປລາສຕິກ. ຫັນໃຫ້ແໜ້ນ. ປັບການໄຫຼຂອງສານນ້ຳ. ປິດຢາງຕິດໃຫ້ເປັນລະບຽບຮຽບຮ້ອຍ. ຂຽນສະຫຼາກຕິດໃສ່ໃນຖົງນ້ຳ. ພໍ່ແສງ ສານນ້ຳ NS 0.9 ຈຳນວນໜຶ່ງຖົງ, ຢາປະສົມບໍ່ມີ, ເວລາ 9 ໂມງ ຈຳນວນ 27 ຢອດຕໍ່ນາທີ, ເວລານ້ຳໝົດ 15 ໂມງ. ແລະ ປັບການໄຫຼຂອງສານນ້ຳອີກຄັ້ງ ໃຫ້ກົງກັບຄຳສັ່ງຂອງທ່ານໝໍ. ໂດຍ ຈັດທ່ານອນໃຫ້ຄົນເຈັບນອນໃນທ່າທີ່ສະບາຍ. ຕິດຕາມອາການຫຼັງສົ່ງສານນ້ຳຢ່າງໜ້ອຍ 10 ຫາ 15 ນາທີ. ໂດຍ ແລ້ວເດີພໍ່ເດີ. ໂດຍ ບໍ່ໃຫ້ພໍ່ປັບການໄຫຼຂອງສານນ້ຳເອງເດີ. ໂດຍ ລະວັງບໍ່ໃຫ້ພັບ ຫຼືວ່າເຕັງສາຍເດີ. ໂດຍ ເວລາພໍ່ເຂົ້າຫ້ອງນ້ຳ ໃຫ້ຍໍຖົງນ້ຳສູງກວ່າລະດັບຫົວໃຈເດີ ເພື່ອປ້ອງກັນບໍ່ໃຫ້ເລືອດໄຫຼຍ້ອນກັບເດີ. ໂດຍ ຖ້າຫາກວ່າສານນ້ຳບໍ່ໄຫຼ, ສານນ້ຳໃກ້ຈະໝົດ ໃຫ້ພໍ່ຮີບແຈ້ງລູກເດີ. ຖ້າຫາກວ່າບໍ່ພົບລູກ ໃຫ້ຍາດພີ່ນ້ອງຂອງພໍ່ສາມາດເອີ້ນລູກໄດ້ຢູ່ຫ້ອງຍາມແພດເດີ. ໂດຍ ຫຼືວ່າພໍ່ມີອາການຜິດປົກກະຕິ ເຊັ່ນວ່າ ຫາຍໃຈຝືດ, ແໜ້ນໜ້າເອິກ ໃຫ້ພໍ່ຮີບແຈ້ງລູກເດີ. ຖ້າຫາກວ່າບໍ່ ບໍ່ຄົບລູກ ຍາດພີ່ນ້ອງຂອງພໍ່ສາມາດໄປເອີ້ນລູກໄດ້ຢູ່ຫ້ອງງານແພດເດີ. ໂດຍ ພໍ່ພັກຜ່ອນເດີ. ໂດຍ ເກັບມ້ຽນຂີ້ເຫຍື້ອ ແລະ ແຍກຂີ້ເຫຍື້ອ. ສຳລັບເຂັມ ເຮົາຈະຖິ້ມລົງໃນກະຕຸກທີ່ເຮົາໄດ້ຕຽມໄວ້. ຂີ້ເຫຍື້ອເຮົາຈະຖິ້ມລົງຖັງທີ່ເປັນຂີ້ເຫຍື້ອຕິດເຊື້ອທົ່ວໄປ. ຖອດຖົງມື ຖິ້ມລົງຖັງຂີ້ເຫຍື້ອຕິດເຊື້ອ. ລ້າງມືຫ້າຂັ້ນຕອນດ້ວຍນ້ຳສະອາດ. ຖອດແມສ. ບັນທຶກຂໍ້ມູນຂອງຄົນເຈັບລົງໃນເອກະສານ. ພໍ່ແສງ ອາຍຸ 50 ປີ ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ຫ້ອງເບີ 9 ເດັກຕຽງທີ 05 ວັນທີ 2 ເດືອນ 7 ປີ 2026 ເວລາ 9 ໂມງ. ຊະນິດຂອງສານນ້ຳ ແມ່ນນ້ຳເກືອ NSS 500 ml ອັດຕາການໄຫຼ 27 ຢອດຕໍ່ນາທີ ບໍລິເວນ IV ຫຼັງມືຊ້າຍ. ອາການຕອນສົ່ງສານນ້ຳ ບໍ່ມີອາການບວມແດງ, ບໍ່ມີອາການລະຄາຍເຄືອງໃດໆ, ສານນ້ຳໄຫຼດີ. ເລີ່ມໃຫ້ 9 ໂມງ 00 ເວລາຄາດວ່າຈະໝົດ 15 ໂມງ 00 ຂອງມື້ດຽວກັນ. ຂໍຂອບໃຈ.